ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຫຼືວ່າວິດີໂອນີ້ ຂ້າພະເຈົ້າຢາກຈະມາສົນທະນາກໍວ່າໄດ້ ຫຼືວ່າມາແລກປ່ຽນຄວາມຄິດຄວາມເຫັນກັບທ່ານຜູ້ຊົມຫຼາຍໆທ່ານກໍວ່າໄດ້ ໂດຍສະເພາະແມ່ນກ່ຽວກັບການປະກອບອາຊີບຢູ່ໃນປະເທດລາວນີ້ແຫຼະ. ເຊິ່ງກໍມີຫຼາຍໆເລື່ອງທີ່ຂ້າພະເຈົ້າຢາກເວົ້າ ຢາກເລົ່າ ແລະກໍຢາກແລກປ່ຽນຄວາມຄິດຄວາມເຫັນກັບທ່ານຜູ້ຊົມຫຼາຍໆທ່ານ ກ່ຽວກັບການປະກອບອາຊີບຂອງຄົນລາວໃນປະເທດລາວຂອງພວກເຮົານີ້ ທ່ານຜູ້ຊົມ. ນັບຕັ້ງແຕ່ຂ້າພະເຈົ້າເກີດໄດ້ໃຫຍ່ມາ ນັບຕັ້ງແຕ່ຈຳຄວາມໄດ້ ເວົ້າແບບສັ້ນຊະ ໃນຊຸມປີ 80 90 ນີ້ນະ ຂ້າພະເຈົ້າຮຽນຢູ່ປະຖົມນະ ຂ້າພະເຈົ້າສັງເກດເຫັນຕາມສັງຄົມ ຫຼືວ່າຕາມຊຸມຊົນອີ່ຫຍັງຕ່າງໆຂອງຄົນລາວເຮົານີ້ນະ ໃນເມື່ອກ່ອນນັ້ນ ລ້ວນແລ້ວແຕ່ມີຄົນລາວທັງນັ້ນ ເປັນຄົນລາວທັງນັ້ນ ທີ່ປະກອບອາຊີບທຳມາຄ້າຂາຍ ສ້ອມແປງອີ່ຫຍັງຕ່າງໆນີ້ ແມ່ນຄົນລາວເຮົາໝົດເດ້ທ່ານຜູ້ຊົມ. ແລະ ຕອນຂ້າພະເຈົ້າຍັງນ້ອຍນີ້ ຂ້າພະເຈົ້າຂໍໄລ່ມາເທື່ອລະລາຍການ ລາຍການເດີ ຕາມທີ່ຂ້າພະເຈົ້າຈື່ໄດ້ນີ້ ອັນພວກຕັດເລັບນີ້ນະ ພວກເລາະຕັດເລັບ ພວກທາສີເລັບນີ້ນະ ຕາມບ້ານຕາມເມືອງ ຍ່າງເລາະໄປຫາຕັດເລັບ ທາສີເລັບ ແປງເລັບ ເລັບຕີນເລັບມືຫຍັງຕ່າງໆນີ້ນະ ໃຫ້ອັນຊຸມຊົນອີ່ຫຍັງຕ່າງໆ ໃຫ້ຄົນໃນແຕ່ລະຊຸມຊົນນະ ແມ່ນຄົນລາວທັງນັ້ນເດ້ທ່ານຜູ້ຊົມ ເລາະຫາຕັດເລັບ ທາສີເລັບ ໃຫ້ແກ່ປະຊາຊົນໃນຊຸມຊົນນັ້ນໆນະ. ໂອ້ ຂ້າພະເຈົ້າຄິດວ່າໃນເມື່ອກ່ອນນັ້ນ ລ້ວນແລ້ວແຕ່ເປັນຄົນລາວທັງນັ້ນ. ອັນນັ້ນອັນໜຶ່ງ ອັນສອງມານີ້ ພວກອັນແປງລົດ ພົ່ນສີລົດອີ່ຫຍັງຕ່າງໆນີ້ ລ້ວນແລ້ວແຕ່ແມ່ນຄົນລາວທັງນັ້ນເດ້ ໃນຕອນນັ້ນຫັ້ນ. ບໍ່ວ່າຈະເປັນລົດນ້ອຍ ລົດໃຫຍ່ ລົດໜັກ ລົດເບົາ ລົດຈັກອີ່ຫຍັງຕ່າງໆນີ້ ສີດຳ ສີແດງອີ່ຫຍັງຕ່າງໆນີ້ ລ້ວນແລ້ວແຕ່ເປັນຄົນລາວແຫຼະ ພົ່ນທາສີອີ່ຫຍັງຕ່າງໆ ເຫັນບໍ່? ມັນເປັນແນວນັ້ນເດ້. ຖັດມາແມ່ນຫຍັງອີກ? ພວກເລາະເກັບເຫຼັກເສດ ຊື້ເຫຼັກເສດອີ່ຫຍັງພວກນີ້ນະ ຄົນລາວເບິດເລີຍ. ບໍ່ມີດອກຄົນຫວຽດຄົນຈີນທີ່ເຂົາມາເລາະຊື້ເຫຼັກເສດອີ່ຫຍັງຕ່າງໆພວກນີ້ຫັ້ນ ລ້ວນແລ້ວແຕ່ເປັນຄົນລາວທັງນັ້ນ ໃນເມື່ອກ່ອນໃດ໋ ເຫັນບໍ່? ກໍສາມາດຢູ່ໄດ້. ບັດນີ້ຖັດມາອີກ ອັນພວກອັນຮ້ານເສີມສວຍ ຮ້ານເສີມສວຍ ແຕ່ວ່າຕອນນັ້ນເປັນຮ້ານເສີມສວຍໃຫຍ່ໆແທ້ ແບບໃນປັດຈຸບັນນີ້ມັນກໍບໍ່ຄ່ອຍມີດອກທ່ານຜູ້ຊົມ. ສ່ວນຫຼາຍແລ້ວມັນກໍເປັນຮ້ານອັນນ້ອຍໆເນາະ ມັນຕິດກັບຮ້ານຕັດຜົມ ແລະ ອັນນັ້ນອັນໜຶ່ງ. ອັນສອງມາກໍຄືອັນພວກອັນດັດຜົມນີ້ນະ ດັດຜົມ ດັດໃຫ້ມັນຜົມກູດຜົມງໍອີ່ຫຍັງຕ່າງໆນີ້ນະ ເລາະຕາມບ້ານຕາມເມືອງນະ ຄົນລາວໝົດນະ ຕາມທີ່ຂ້າພະເຈົ້າສັງເກດເຫັນນະ. ບໍ່ມີຄົນຕ່າງປະເທດ ບໍ່ມີຄົນຫວຽດຄົນຈີນເຂົ້າມາເຄື່ອນໄຫວ ອັນທາສີເລັບ ຕັດເລັບເນາະ ອັນດັດຜົມ ອັນພົ່ນສີລົດ ທາສີລົດ ຫຼືວ່າສ້ອມແປງອີ່ຫຍັງທັງສິ້ນ ມີແຕ່ຄົນລາວຂອງພວກເຮົາທັງໝົດເດ້ທ່ານຜູ້ຊົມ. ຊ່ວງປີ 1990 ນີ້ນະ ໃນຊຸມປີ 1990 2000 ຄົນລາວໝົດເລີຍເນາະ. ອັນຕອນນັ້ນຂ້າພະເຈົ້າຮຽນຢູ່ປະມານມັດທະຍົມຕົ້ນ ມັດທະຍົມປາຍເນາະ ຕອນນັ້ນຂ້າພະເຈົ້າກໍເຫັນຕັ້ງແຕ່ຄົນລາວນີ້ ອັນເອື້ອຍຂອງຂ້າພະເຈົ້າເນາະ ທາສີເລັບອີ່ຫຍັງຕ່າງໆນີ້ ກໍລ້ວນແລ້ວແຕ່ມີຄົນລາວແຫຼະ ແມ່ນຄົນລາວແຫຼະ ມາເລາະທາສີໃຫ້. ງາມບໍ່? ງາມເດ້ ຂ້າພະເຈົ້າກໍວ່າງາມ. ຄົນລາວນີ້ກໍບໍ່ນ້ອຍໜ້າເດ້ ດັດຜົມນີ້ກໍງາມເນາະ ທາສີເລັບ ແຕ່ງເລັບນີ້ກໍງາມ ອັນພົ່ນສີລົດອີ່ຫຍັງຕ່າງໆນີ້ ກໍເຮັດດີເດ້ ນຽນງາມ ເຫັນບໍ່? ມັນເປັນແນວນັ້ນເດ້. ອັນເລາະເກັບເຫຼັກເສດນີ້ກໍບໍ່ແມ່ນບໍ່ມີເດ້ ອັນຫຼາຍ ແລ້ວກໍແຕ່ລະມື້ນີ້ ໂອ້ຍ ຍູ້ມາເຕັມລໍ້ ເຫັນບໍ່? ມັນເປັນແນວນັ້ນເດ້. ຂ້າພະເຈົ້າສັງເກດເບິ່ງແລ້ວ ໂອ້ ຄົນລາວເຮົານີ້ບໍ່ແມ່ນງ່າຍເດ້ ເກັ່ງສົມຄວນເດ້. ນອກຈາກນັ້ນແລ້ວກໍຍັງມີພວກອັນເຄື່ອງຫັດຖະກຳ ພວກຕັດຫຍິບອີ່ຫຍັງພວກນີ້ນະ. ແຕ່ກີ້ມັນບໍ່ມີດອກຮ້ານຕັດເຄື່ອງຫວຽດທີ່ເຂົ້າມາອັນເປີດຮ້ານໃນລັກສະນະແບບຊີ້ ມີແຕ່ຄົນລາວແຫຼະ ອັນຕັດເຄື່ອງ ຕັດຜ້າ ຕັດແພ ຫຍິບສິ້ນຫຍິບແພ ຖ່າຍຮູບອີ່ຫຍັງຕ່າງໆພວກນີ້ ຂາຍເຄື່ອງຢູ່ໃນຕະຫຼາດນີ້ ລ້ວນແລ້ວແຕ່ແມ່ນຄົນລາວໝົດເດ້ເນາະ ລ້ວນແລ້ວແຕ່ແມ່ນຄົນລາວໝົດ. ເພາະສະນັ້ນຂ້າພະເຈົ້າຢາກເວົ້າວ່າຄົນລາວນີ້ເກັ່ງໃດ໋ ໃນອັນໂດຍລວມແລ້ວຄົນລາວນີ້ເກັ່ງ ມີຫົວຄິດປະດິດສ້າງ ມີສີໄມ້ສີມືໃດ໋ ບໍ່ນ້ອຍໜ້າອັນຄົນຫວຽດ ຄົນຈີນ ຄົນໄທເນາະ ເລື່ອງການອັນຕົກແຕ່ງນັ້ນຕົກແຕ່ງນີ້ ສີໄມ້ລາຍມືອີ່ຫຍັງຕ່າງໆນະເນາະ ຫົວຄິດປະດິດສ້າງອີ່ຫຍັງຕ່າງໆ ເກັ່ງໃດ໋ ເຫັນບໍ່? ເຮົາກໍຍັງຢູ່ໄດ້ເນາະ ບໍ່ມີຄົນຫວຽດຄົນຈີນເຂົ້າມາອັນເປີດຮ້ານເສີມສວຍ ມາຕັດເລັບ ມາອັນເປີດຮ້ານພົ່ນສີລົດອີ່ຫຍັງຕ່າງໆນີ້ ເຮົາກໍຍັງຢູ່ໄດ້ເນາະ ເຫັນບໍ່? ມັນເປັນແນວນັ້ນເດ້. ບາດມາຍຸກປັດຈຸບັນນີ້ ພວກທ່ານສັງເກດເບິ່ງແມ ມັນເປັນແນວໃດ? ໂອ້ຍ ມີແຕ່ຫວຽດແຕ່ຈີນເຕັມບ້ານເຕັມເມືອງເນາະ. ອັນທາສີເລັບນີ້ນະ ເລາະທາສີເລັບຢູ່ໃນບ້ານໃນເມືອງຂອງພວກເຮົາປັດຈຸບັນນີ້ນະ ໄປແຕ່ລະຮ້ານ ໄປແຕ່ລະຮ້ານ ມີແຕ່ຫວຽດທັງນັ້ນ ບໍ່ເຫັນແລ້ວຄົນລາວດຽວນີ້ ຈັກໄປໃສໝົດ ຈັກໄປໃສໝົດ. ອັນສີໄມ້ລາຍມື ຄວາມເກັ່ງກ້າສາມາດຂອງຄົນລາວແຕ່ກີ້ນະ ມັນບໍ່ໄດ້ສັ່ງໄດ້ສອນກັນບໍ? ບໍ່ໄດ້ສືບທອດກັນມາບໍເນາະ? ຈຶ່ງບໍ່ເຫັນຄົນລາວໃນປັດຈຸບັນນີ້ເນາະ ເຫັນກໍມີໜ້ອຍ. ອັນຍ່າງເລາະນີ້ບໍ່ມີແລ້ວຄົນລາວ. ອັນຮ້ານເສີມສວຍນີ້ກໍມີແດ່ເນາະ ເສີມສວຍຄົນລາວນີ້ກໍຍັງມີຢູ່ເນາະ. ອັນແຕ່ງຜົມບໍ ສະຜົມນີ້ກໍຍັງມີຢູ່ ແຕ່ວ່າສ່ວນໃຫຍ່ແລ້ວ ຕາມທີ່ຂ້າພະເຈົ້າເຫັນໃນຕົວເມືອງໃຫຍ່ໆນະ ມັນຢາກເປັນຫວຽດເປັນຈີນໄປໝົດແລ້ວເດ້ ອັນໃຫ້ບໍລິການພວກນີ້. ບາດນີ້ ອັນຄົນທີ່ເຂົ້າໄປເສີມສວຍນັ້ນ ບໍ່ແມ່ນເສຍບໍ່ຫຼາຍເດ້ ຢູ່ໃນຮ້ານເສີມສວຍນະ ເສຍຫຼາຍເດ້ ບໍ່ຫຼຸດລະ 100,000 ກີບເນາະ ເວົ້າງ່າຍ 100,000 ກີບຂັ້ນຕ່ຳເດ້ ເຂົ້າໄປທາສີເລັບ ຕັດເລັບບໍ ອີ່ຫຍັງເກາະ ອັນຕັດຜົມເນາະ ເສີມສວຍອີ່ຫຍັງຕ່າງໆນີ້ ຄັນເສີມສວຍອີ່ຫຍັງຫຼາຍໆຢ່າງ ຍ້ອມຜົມຍ້ອມແອວອີ່ຫຍັງຕ່າງໆ ໂອ້ ມັນຕົກ 2-3 ແສນບໍ່ໄດ້ຄົນໜຶ່ງ ເຫັນບໍ່ ຄ່າບໍລິການນັ້ນ. ເປັນຫຍັງຈຶ່ງປ່ອຍໃຫ້ຄົນຫວຽດຄົນຈີນເຂົ້າມາຕັ້ງຮ້ານເສີມສວຍໄດ້? ແລະເປັນຫຍັງຄົນລາວເຮົາຄືບໍ່ຫັນມາເຮັດອາຊີບບໍລິການພວກນີ້? ມັນໄປໃສໝົດເນາະ ທ່ານຜູ້ຊົມເນາະ. ຂ້າພະເຈົ້າກໍສົງໄສຢູ່ເນາະວ່າມັນໄປໃສໝົດ ທັງໆທີ່ຄົນລາວນະ ເລື່ອງຄວາມຮູ້ຄວາມສາມາດກ່ຽວກັບອາຊີບບໍລິການພວກນີ້ນະ ແຕ່ກ່ອນກໍຄືຂ້າພະເຈົ້າເວົ້າຫັ້ນແຫຼະ ຄົນລາວເຕັມບ້ານເຕັມເມືອງເນາະ ໃຫ້ບໍລິການອາຊີບນີ້ ຕັດເລັບຕັດຜົມອີ່ຫຍັງຕ່າງໆ ຄົນລາວເຮົາທັງນັ້ນເນາະ. ແຕ່ວ່າມາດຽວນີ້ຫັ້ນ ໂອ້ຍ ເສີມສວຍເນາະ ນວດໜ້ານວດຕາເນາະ ຕັດເລັບຕັດຫຍັງນີ້ ບໍ່ຢາກເຫັນແລ້ວຄົນລາວເຮົານີ້. ສຳລັບແຂວງສະຫວັນນະເຂດນີ້ໄດ໋ ຂ້າພະເຈົ້າເວົ້າ ອັນແຂວງອື່ນຂ້າພະເຈົ້າກໍບໍ່ຮູ້ໄດ໋ ມັນກໍຄືຊິເປັນຄືກັນ ຕາມທີ່ຂ້າພະເຈົ້າສັງເກດເນາະ ມັນຢາກເປັນອັນດຽວກັນໄດ໋ເນາະ. ນອກຈາກນັ້ນແລ້ວນີ້ ພົ່ນສີລົດນີ້ນະ ພົ່ນສີລົດ ແປງຈັກລົດດຽວນີ້ ແປງຈັກລົດນີ້ຍັງມີຄົນລາວຢູ່ປັດຈຸບັນນີ້ເນາະ ແຕ່ວ່າພົ່ນສີລົດນີ້ ມັນຢາກໝົດເລີຍໄດ໋ ອັນຄົນລາວນະ ບໍ່ຢາກມີເລີຍ ໄປທາງໃດກໍມີແຕ່ຮ້ານຫວຽດຮ້ານຈີນ ອັນພົ່ນສີລົດນີ້ ມັນເປັນແນວໃດ ຂ້າພະເຈົ້າກໍຄິດວ່າ ແຕ່ກີ້ກໍປາກົດມີຢູ່ ແຕ່ເອົາໄປເອົາມາແລ້ວ ອ້າວ ກາຍເປັນຮ້ານຫວຽດຮ້ານຈີນໄປໝົດແຫຼະ ພົ່ນສີລົດນີ້ ບໍ່ແມ່ນບໍ່ແພງເດ້ ໄປພົ່ນນຳເຂົາເຈົ້ານີ້ ມັນຜູກຂາດໄປໝົດເລີຍເດ້ ອັນຮ້ານພົ່ນສີລົດນະ. ລາມມາເດ້ບາດນີ້ ລາມມາ ລາມມາ ຮ້ານກາເຟ ຮ້ານກາເຟປັດຈຸບັນນີ້ໄປທາງໃດກໍມີແຕ່ຮ້ານຫວຽດ ຢູ່ສະຫວັນນະເຂດນີ້ ຢູ່ຄຸ້ມຫຼັກ 2 ນີ້ ໄປເບິ່ງແມ ຖ້າຂ້າພະເຈົ້າເວົ້າຜິດເນາະ ຢູ່ແຖວອັນສີ່ແຍກໂອ່ງມັງນີ້ ມີແຕ່ຮ້ານຫວຽດ. ລາມໄປແມ່ນຫຍັງບາດນີ້ ຮ້ານເຂົ້າຮ້ານແກງເດ້ ຮ້ານຂາຍອາຫານນີ້ ເຫັນບໍ່ ຂາຍອາຫານຈານດ່ວນນີ້ ມີແຕ່ຫວຽດເນາະ ລາວເຮັດບໍ່ທັນ ລາວນະເຮັດອືດອາດອືດອາດເນາະ ຄົນລາວກໍບໍ່ຢາກເຂົ້າໄປໃຊ້ບໍລິການເດ້ ເຂົ້າໄປໃຊ້ບໍລິການແລ້ວກໍບໍລິການກໍຊ້າໆ ເຫັນບໍ່ ບໍ່ທ່ວງທັນກັບຄວາມຕ້ອງການຂອງລູກຄ້າ ມັນເລີຍເຮັດໃຫ້ໝົດໄປບາດນີ້ ຫວຽດມັນມາ ມັນເຮັດໄວເນາະ ເຮັດດ່ວນ ຕອບໂຈດລູກຄ້າຕ້ອງການ ມັນເລີຍເຂົ້າໄປໃຊ້ບໍລິການ ເອົາໄປເອົາມາໂລດ ອັນຮ້ານຫວຽດຮ້ານຈີນເກີດຂຶ້ນປານດອກເຫັດ ຮ້ານອາຫານນີ້ ປັດຈຸບັນນີ້ເດ້ ອັນນັ້ນອັນໜຶ່ງ. ລາມມາອີກບາດນີ້ ຮ້ານຂາຍວັດສະດຸກໍ່ສ້າງ ມັນຢາກໝົດເລີຍເດ້ ຮ້ານລາວນີ້ ແຕ່ກີ້ນີ້ ໂອ້ ຮ້ານລາວນີ້ມີແຕ່ຮ້ານໃຫຍ່ໆ ບໍ່ວ່າຈະເປັນຮ້ານສະຫວັນຂາຍເຄື່ອງກໍ່ສ້າງ ຮ້ານລາວຈະເລີນ ຮ້ານອີ່ຫຍັງ ໄຊຈະເລີນຂາຍເຄື່ອງກໍ່ສ້າງອີ່ຫຍັງຕ່າງໆນີ້ ໂອ້ຍ ແບບເຮົາໄປຊື້ເຄື່ອງໃນແຕ່ລະມື້ແຕ່ລະວັນຫັ້ນນະ ອັນຍຸບໆຢູ່ເດ້ ຄົນໄປຊື້ເຄື່ອງ ແຕ່ວ່າໄປດຽວນີ້ງຽບ ມິດງຽບ ອັນຮ້ານຄົນລາວ ຮ້ານຮຸ່ງເຮືອງບໍ ອີ່ຫຍັງພວກນີ້ ໂອ້ຍ ໄປຊື້ເຄື່ອງແຕ່ກີ້ນີ້ ໂອ້ຍ ລຽນຄິວກັນເຂົ້າໄປຊື້ ແຕ່ວ່າດຽວນີ້ຫັ້ນມິດ ບໍ່ແພ້ຮ້ານຫວຽດ ແຖວອັນໂອ່ງມັງນີ້ມີແຕ່ຮ້ານຫວຽດ ຮ້ານແກ້ວເນາະ ອັນຂາຍເຄື່ອງວັດສະດຸກໍ່ສ້າງ ເຫັນບໍ່ ມັນລາມໄປໝົດແຫຼະ. ເອົາໄປເອົາມານີ້ ອາຊີບແຕ່ລະອາຊີບຢູ່ໃນປະເທດລາວຂອງພວກເຮົານີ້ນະ ໂດຍສະເພາະຢູ່ໃນແຂວງສະຫວັນນະເຂດເຮົານີ້ ບໍ່ວ່າຈະເປັນອາຊີບບໍລິການກໍດີ ຕັດເລັບຕັດຜົມເນາະ ຂາຍວັດສະດຸກໍ່ສ້າງ ນວດໜ້ານວດຕາ ເສີມສວຍອີ່ຫຍັງຕ່າງໆນີ້ ກາຍເປັນຫວຽດເປັນຈີນໄປໝົດແຫຼະ ບໍ່ເຫັນຮ້ານຄົນລາວແລ້ວ. ໂອ້ ຂ້າພະເຈົ້າກໍ ໂອ້ ງຶດເນາະ ວ່າເປັນຫຍັງຄົນລາວເຮົານີ້ກໍມີຄວາມຮູ້ຄວາມສາມາດຢູ່ນາ ເປັນຫຍັງຄືຕີຖອຍເນາະ ເປັນຫຍັງຄືຕີຖອຍ ທັງໆທີ່ແບບວ່າເຮືອນຕົວເອງກໍຢູ່ຕໍ່ໜ້າທາງເນາະ ເຮືອນຕົວເອງກໍຢູ່ຕໍ່ໜ້າທາງ ເປັນຫຍັງບໍ່ລຸກຂຶ້ນມາເປີດຮ້ານເຮັດອາຊີບບໍລິການແບບຊີ້ ຄືມາປ່ອຍໃຫ້ຕັ້ງແຕ່ຫວຽດແຕ່ຈີນເປີດຮ້ານບໍລິການພວກນີ້ເນາະ ເຫັນບໍ່ ມັນເປັນແນວນັ້ນເດ້ ທັງໆທີ່ແບບວ່າ ໂອ້ ຄ່າບໍລິການຕົວນີ້ນະ ມັນໄດ້ຫຼາຍເດ້ທ່ານຜູ້ຊົມ ໄດ້ຫຼາຍເດ້. ອັນນີ້ຂ້າພະເຈົ້າເວົ້ານີ້ກໍບໍ່ແມ່ນເວົ້າເພື່ອອັນທັບຖົມໂຈມຕີອັນຜູ້ນັ້ນຜູ້ນີ້ດອກ ບໍ່ແມ່ນໂຈມຕີຫວຽດໂຈມຕີຈີນດອກ. ຂ້າພະເຈົ້າຢາກເວົ້າໃຫ້ຮູ້ວ່າ ຄົນລາວເຮົາເອງນີ້ນະ ມັນກໍມີຄວາມຮູ້ຄວາມສາມາດ ແຕ່ເປັນຫຍັງຄືບໍ່ເຮັດຫັ້ນນະ ເປັນຫຍັງຄືບໍ່ເຮັດ ຄືພາກັນໂຫ່ໄປເຮັດວຽກຢູ່ໄທເນາະ ຫັ້ນນະ ມັນເປັນແນວນັ້ນນະ. ໂຫ່ໄປເຮັດວຽກຢູ່ໄທກໍຕາມທີ່ຂ້າພະເຈົ້າອັນຊັກຖາມ ຕາມທີ່ຂ້າພະເຈົ້າສືບຮູ້ນີ້ ເງິນເດືອນມັນກໍປະມານຢູ່ 8,000 ຫາ 11 12,000 ນີ້ນະ ສະເລ່ຍນະ ປະມານນີ້ນະ. ຖ້າສະເລ່ຍແລ້ວ ອັນກັບປະເທດລາວຂອງພວກເຮົານີ້ ມັນກໍໃກ້ຄຽງກັນ ເຫັນບໍ່ ມັນໃກ້ຄຽງກັນ. ແລະເປັນຫຍັງຈຶ່ງຕ້ອງພາກັນປົກໜີ ແຕກໂຕນໂຍນໜີ ພາກັນແລ່ນໄປເຮັດວຽກຢູ່ພຸ້ນຫັ້ນນະ ຄືບໍ່ລຸກມາປະກອບອາຊີບ ແລ້ວກໍພະຍາຍາມຕີຖອຍໃຫ້ຫວຽດໃຫ້ຈີນນີ້ກັບເມືອບ້ານເມືອເມືອງເຂົາເຈົ້າເນາະ ບໍ່ໃຫ້ເຂົາເຮັດອາຊີບບໍລິການໂຕນີ້ນະ ໃຫ້ຄົນລາວນີ້ມາແທນທີ່ພວກເຂົາເຈົ້າຫັ້ນນະ. ຂ້າພະເຈົ້າຄິດວ່າມັນໜ້າຈະດີກວ່າເນາະ. ອັນນີ້ພວກເຮົາພາກັນໜີເບິດເລີຍເດ້ ພວກທີ່ມີສີໄມ້ລາຍມື ພວກທີ່ມີຄວາມຮູ້ຄວາມສາມາດ ກໍພາກັນໜີໝົດ ມີແຕ່ພາກັນຕິນັ້ນຕິນີ້ ວ່າຄ່າຄອງຊີບມັນແພງແນວນັ້ນແນວນີ້ ລາຍຮັບມັນໜ້ອຍແນວນັ້ນແນວນີ້ ແລະ ເປັນຫຍັງບໍ່ຕັ້ງຄຳຖາມນີ້? ເປັນຫຍັງຫວຽດ ເປັນຫຍັງຈີນ ເຂົາຈຶ່ງຢູ່ໄດ້ນະ? ເຂົ້າມາລາວຫັ້ນນະ ເປັນຫຍັງເຂົາຈຶ່ງຢູ່ໄດ້? ທັງໆທີ່ເຂົາກັບບ້ານເຊົ່າເຂົ້າຊື້ນະ. ຂ້າພະເຈົ້າກໍພະຍາຍາມຢາກເຂົ້າຂ້າງຄົນລາວເຮົານຳກັນນະ, ພະຍາຍາມຕັ້ງຄຳຖາມວ່າ ເປັນຫຍັງຫວຽດຈີນມັນຈຶ່ງຢູ່ໄດ້? ເປັນຫຍັງຄົນລາວນີ້ເຮືອນບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ເປັນຫຍັງຄືຢູ່ບໍ່ໄດ້? ຫຼືວ່າພວກເຮົານີ້ມັນພະຍາຍາມຊອກຫາຂໍ້ອ້າງຫຼາຍເກີນໄປບໍ່? ຂ້າພະເຈົ້າຢາກວ່າແນວນັ້ນນະ. ອັນນີ້ບໍ່ແມ່ນເວົ້າດູຖູກ ບໍ່ແມ່ນເວົ້າໃສ່ຮ້າຍປ້າຍສີຄົນລາວນຳກັນໄດ໋, ແຕ່ເຮົາລອງມານັ່ງຄິດພິຈາລະນາແບບມີເຫດມີຜົນ ລອງເບິ່ງດູວ່າ ການທີ່ພວກເຮົາພະຍາຍາມອ້າງວ່າ ໂອ້ຍ ຫວຽດຈີນມາຍາດອາຊີບພວກເຮົາເບິດແຫຼະ, ຂາຍເຄື່ອງຢູ່ຕະຫຼາດກໍເຕັມແຕ່ຫວຽດແຕ່ຈີນນະ. ຄວາມຈິງແລ້ວນີ້ ມັນເກີດຂຶ້ນຍ້ອນໃຜແຫຼະ? ເມື່ອກ່ອນນັ້ນຂ້າພະເຈົ້າກໍເຫັນແຕ່ຄົນລາວເດ້ ຂາຍເຄື່ອງຂາຍຂອງຢູ່ໃນຕະຫຼາດຫັ້ນນະ, ແຕ່ວ່າດຽວນີ້ກໍ ໂອ້ຍ ເຫັນແຕ່ຫວຽດແຕ່ຈີນຫຼາຍ. ສັດສ່ວນມັນນີ້ ມັນຢາກແມ່ນຫວຽດ ຢາກແມ່ນຈີນຫຼາຍເລີຍເດ້ ຂາຍເຄື່ອງຢູ່ໃນຕະຫຼາດ. ຊິໄປໂທດເຈົ້າຂອງຕະຫຼາດກໍບໍ່ໄດ້ເນາະ, ໄປໂທດເຂົາບໍ່ໄດ້ ເພາະວ່າເຂົາລົງທຶນເຮັດຕະຫຼາດໄປ ມັນກໍຕ້ອງມີຜູ້ເຂົ້າໄປຂາຍ ເຂົາຈຶ່ງສາມາດເກັບຄ່າເຊົ່າຕະຫຼາດນັ້ນໄດ້ ເຂົາຈຶ່ງຖອນທຶນຄືນໄດ້ເນາະ ເຫັນບໍ່? ເພາະສະນັ້ນ ສິ່ງໃດທີ່ຈະເຮັດໃຫ້ເຂົາເຈົ້າໄດ້ທຶນຄືນ ເຂົາກໍເຮັດຫັ້ນແຫຼະເນາະ, ໄປໂທດເຂົາກໍບໍ່ໄດ້ຫັ້ນນະ. ແລ້ວເຈົ້າຊິໄປໂທດໃຜລະບັດນີ້? ໄປໂທດຫວຽດກໍບໍ່ໄດ້ເນາະ, ເພາະວ່າເຈົ້າປ່ອຍໃຫ້ເຂົາເຈົ້າຂາຍເດ້. ເຫັນບໍ່? ຄືການເຮັດອາຊີບບໍລິການນີ້ນະ, ບໍ່ວ່າຈະເປັນຕັດເລັບ, ທາສີເລັບ, ຕັດຜົມເນາະ, ນວດ, ເສີມສວຍ ອີ່ຫຍັງຕ່າງໆນີ້, ຄົນຫວຽດຄົນຈີນເຂົາເຂົ້າມາເຮັດໄດ້, ໂທດເຂົາກໍບໍ່ໄດ້ເນາະ. ຕ້ອງໂທດພາກສ່ວນທີ່ກ່ຽວຂ້ອງນະ ທີ່ປະປ່ອຍໃຫ້ເຂົາເຈົ້າເຂົ້າມາເຮັດເນາະ, ເພາະວ່າເຂົາກໍໄດ້ເສຍພາສີໃຫ້ເດ້, ຕາມທີ່ຂ້າພະເຈົ້າສັງເກດເຫັນເນາະ, ເຂົາກໍໄດ້ເສຍພາສີໃຫ້. ແຕ່ວ່າກໍຕ້ອງກວດເບິ່ງວ່າເຂົາເຂົ້າມານັ້ນ ເຮັດທຸລະກິດ ຫຼືວ່າດຳເນີນການຄ້າການຂາຍອີ່ຫຍັງຕ່າງໆ, ດຳເນີນທຸລະກິດຢູ່ໃນປະເທດລາວ ມັນຖືກຕ້ອງຕາມກົດໝາຍຫຼືບໍ່? ອີ່ຫຍັງເຂົາເອີ້ນວ່າວີຊາ ເປັນວີຊາທຸລະກິດບໍ່ ຫຼືວ່າເປັນວີຊາທ່ອງທ່ຽວ ແຕ່ມາລັກເຮັດວຽກ? ອັນນີ້ກໍຕ້ອງກວດເບິ່ງ ອັນນີ້ເນາະ ຫັ້ນນະ. ໂດຍສະເພາະແມ່ນພວກພົ່ນສີລົດນີ້ນະ, ພວກທີ່ຕັ້ງໂຮງພົ່ນສີລົດນີ້, ຕາມທີ່ຂ້າພະເຈົ້າເບິ່ງຫຼາຍໆຄົນນີ້ ມັນໜ້າຈະເປັນພາສະປອດທ່ອງທ່ຽວເນາະ ອັນນັ້ນນະ. ກໍຕ້ອງເບິ່ງນຳກັນເນາະວ່າຜົນກະທົບທີ່ມັນເກີດຂຶ້ນນີ້ ຄົນລາວບໍ່ມີວຽກເຮັດງານທຳ, ຫວຽດຈີນມາຍາດໝົດແລ້ວນີ້ເນາະ, ມັນເກີດຂຶ້ນຍ້ອນໃຜ? ຄ່າຄອງຊີບມັນສູງເກີນໄປ, ລາຍຮັບຢູ່ໃນປະເທດລາວມັນຕ່ຳນີ້ ມັນແມ່ນແທ້ບໍ່? ແຕ່ຖ້າວ່າມັນແມ່ນແທ້ນີ້ ເຮົາຊິຄວນປັບປຸງແກ້ໄຂຕົວໃດ? ແລະເປັນຫຍັງຫວຽດຈີນທີ່ເຂົາມາເຊົ່າເຮືອນເຈົ້າຫັ້ນນະ ເນາະ ແລ້ວມາເປີດຮ້ານກະເຊົ່າອີກຫັ້ນນະ ເຂົາຈຶ່ງຢູ່ໄດ້? ຂ້າພະເຈົ້າກໍຢາກໃຫ້ຄິດນຳກັນຕົວນີ້ນະວ່າ ເຮົາຄວນປ່ຽນວິທີຄິດບໍ່? ເຮົາຢ່າຖິ້ມໂທດໃສ່ຜູ້ອື່ນຫຼາຍເນາະ, ເຮົາຄວນມາປ່ຽນໂຕເຮົາເອງນີ້ນະ, ປ່ຽນວ່າເຮົານີ້ ເຮົາຊິພະຍາຍາມປັບໂຕເອງຂອງພວກເຮົາແນວໃດ ໃຫ້ມັນຢູ່ໄດ້ໃນຍຸກເສດຖະກິດແບບຊີ້ຫັ້ນນະເນາະ. ອາຊີບບໍລິການນີ້ມັນສ້າງລາຍຮັບມະຫາສານເດ້ ໃຫ້ກັບພວກທ່ານນະເນາະ. ເວົ້າເລື່ອງສູນ ບາດນີ້ ສູນພັດທະນາສີມືແຮງງານນີ້ນະ, ມັນມີຊ່າງກໍ່ ຊ່າງໂບກເນາະ, ຊ່າງຈອດອີ່ຫຍັງຕ່າງໆນີ້ນະ, ມີຫຼາຍເດ້, ຊ່າງສ້ອມແປງນັ້ນນີ້ເນາະ, ໂຮງຮຽນເຕັກນິກກໍດີເນາະ, ເປີດອຶກກະທຶກນ້ອງໆຢູ່ສູນດົງໝາກແງວນີ້, ລະດົມໃຫ້ພໍ່ແມ່ປະຊາຊົນ ໃຫ້ລູກຫຼານຂອງຕົນເອງນີ້ເຂົ້າໄປຮຽນເນາະ. ບາງບ່ອນກໍມີ ເຂົາເອີ້ນວ່າມີເງິນເດືອນໃຫ້ເນາະ, ມີອັດຕາໃຫ້ກິນ, ບາງບ່ອນກໍບໍ່ມີເນາະ, ໄດ້ຈ້າງເຂົ້າໄປ, ບໍ່ແມ່ນຈ້າງດອກ, ໝາຍຄວາມວ່າຈ່າຍຄ່າຮຽນຫັ້ນນະ. ຄົນລາວບໍ່ໄປ, ຄົນລາວບໍ່ໄປ. ຫັ້ນເດ ມັນເປັນແນວນັ້ນເດ. ຄັນບໍ່ໄປ ມັນກໍເວົ້າເລື່ອງການພັດທະນາສີມືນີ້ ມັນຢຸດຢູ່ບ່ອນເກົ່າບໍ່ໄດ້ເນາະ. ຄັນເຈົ້າຢຸດ ສະແດງວ່າເຈົ້າເສຍປຽບຄົນອື່ນ. ບາດນີ້ຫວຽດຈີນນີ້ນະ ຄືຫວຽດນີ້ເນາະ ມັນສີມືດີເດ້ເນາະ, ນັກຊ່າງກໍ່ຊ່າງໂບກ ມັນເຮັດງາມເນາະ. ແລະພວກພົ່ນສີລົດຄືກັນ ມັນກໍເຮັດງາມ ເຮັດໄວ ເຫັນບໍ່? ມັນຕອບໂຈດກັບຄວາມຕ້ອງການຂອງລູກຄ້ານະ. ແລະຊ່າງລາວຂອງພວກເຮົານີ້ນະ, ຄົນງານລາວຂອງພວກເຮົານີ້ ເຮົາຊິແກ້ຈຸດໃດລະບາດນີ້? ເຮົາຈຶ່ງຊິສາມາດເອົາຊະນະຫວຽດຈີນໄດ້ຫັ້ນນະ. ແລ້ວໄປໂທດແຕ່ເຂົາເຈົ້າວ່າເຂົາເຈົ້າມາຍາດວຽກເຮັດງານທຳຂອງຕົນເອງ. ຂ້າພະເຈົ້າວ່າ ໂອ້ ຢ່າໂທດຫຼາຍເນາະ, ເຮົາຕ້ອງມາປັບປຸງໂຕເຮົາເອງນີ້ນະ ວ່າເຮົາຊິພະຍາຍາມພັດທະນາສີມືແຮງງານຂອງພວກເຮົານີ້ໃຫ້ມັນດີຂຶ້ນບໍ່? ພາກລັດນີ້ນະ ເພິ່ນກໍພະຍາຍາມໄດ້ຕັ້ງສູນພັດທະນາສີມືແຮງງານຂຶ້ນມາ ແລ້ວກໍລະດົມໃຫ້ລູກໃຫ້ຫຼານ ໃຫ້ໄວໜຸ່ມຂອງຄົນລາວເຮົານີ້ນະ ເຂົ້າໄປປັບປຸງ ຫຼືອີ່ຫຍັງອອກ ຝຶກອົບຮົມພັດທະນາສີມືແຮງງານຂອງຕົນເອງນະ. ແຕ່ສ່ຳດຶງຂາເຕົ້າຂາແລ່ນ ດຶງເພິ່ນເຂົ້າໄປພັດທະນາສີມືແຮງງານ ເຂົ້າໄປຝຶກອົບຮົມຫັ້ນ ມັນເປັນແນວນັ້ນນະ ຄົນລາວເຮົານະ. ຄັນເວົ້າຫຼາຍພັດຄຽດກັນເນາະ, ເວົ້າຫຼາຍພັດຄຽດກັນເດ້. ອັນນີ້ເວົ້າໜ້ອຍພັດເພິ່ນກໍວ່າເພິ່ນຫັ້ນນະ, ມັນເປັນແນວນັ້ນນະ. ແລະຊິໄປຖິ້ມໂທດໃສ່ໃຜ? ຖິ້ມໂທດໃສ່ພັກໃສ່ລັດກໍບໍ່ໄດ້. ເພິ່ນກໍແນວທາງນະໂຍບາຍເພິ່ນກໍຖືກຕ້ອງແລ້ວ, ເພິ່ນພະຍາຍາມສ້າງສູນເນາະ, ສ້າງບຸກຄະລາກອນຂຶ້ນມາເພື່ອຄອຍບໍລິການອຳນວຍຄວາມສະດວກໃນການຝຶກອົບຮົມໃຫ້ບັນດາທ່ານແລ້ວເດ້. ແຕ່ພວກທ່ານບໍ່ເຂົ້າໄປເອງນີ້ນະ, ຄືຊ່າງກໍ່ນີ້ກໍແຜ ພງໄດ໋ ສີ່ມື້ນີ້ ຊ່າງໂບກນີ້ກໍແພງໄດ໋ ສີ່ມື້ນີ້. ຕາມທີ່ຂ້າພະເຈົ້າສັງເກດເຫັນໃນໂຄງການໃຫຍ່ໆນີ້ນະ ຢູ່ໃນປະເທດລາວເຮົານີ້ນະ ອັນບໍ່ວ່າຊ່າງກໍ່ ຊ່າງໂບກ ຊ່າງເຊື່ອມຫຍັງຕ່າງໆກໍດີ ຄ່າຕີນຄ່າມືນີ້ ມື້ໜຶ່ງບໍ່ຫຼຸດ 400,000 ກີບ ເບິ່ງແມ ມັນ 300-400 500 ບາດແລ້ວ ເຫັນບໍ່? ມັນເປັນແນວນັ້ນເດ້. ຄັນອັນເປັນແຮງງານດິບເນາະ ໄປເນາະ ໄປເປັນແຮງງານດິບໄປນີ້ ແນ່ນອນລະມັນກໍເສຍປຽບເນາະ ເຈົ້າເຮັດຫຍັງບໍ່ເປັນເດ້ ເຈົ້າຄອຍໄປຈັບເຫຼັກຈັບຫຼາໃຫ້ເຂົາເຈົ້ານະ ໂບກກໍບໍ່ເປັນ ກໍ່ກໍບໍ່ເປັນເນາະ ໄປຄອຍຄົນຕະປູນໃຫ້ເຂົາເຈົ້ານະ. ເອົ້າ ຄ່າຈ້າງມັນກໍຕ່ຳແລ້ວນະ ແສນສອງແສນກໍສ່ຳນັ້ນແຫຼະ ສ່ຳຄວາມສາມາດເຈົ້າຫັ້ນແຫຼະ. ແລ້ວເຈົ້າຊິໄປໂທດໃຜລະບາດນີ້? ໄປໂທດແຕ່ວ່າ ໂອ້ຍ ລັດຖະບານກຳນົດຄ່າຈ້າງຂັ້ນຕ່ຳແນວນັ້ນແນວນີ້. ຖືກຕ້ອງ ລັດຖະບານກຳນົດຄ່າຈ້າງຂັ້ນຕ່ຳ 2 ລ້ານປາຍເນາະ ແຕ່ວ່າສະຖານທີ່ປະກອບການນະ ເຂົາຈະຈ້າງເຈົ້ານະ ໃນປັດຈຸບັນນີ້ບໍ່ຫຼຸດແລ້ວ 3 ລ້ານ 5 ນະ ບໍ່ຫຼຸດ ຕາມທີ່ຂ້າພະເຈົ້າເຫັນເດ້ ຕາມທີ່ຂ້າພະເຈົ້າເຫັນ ແລ້ວກໍຖາມວ່າ ເຈົ້າໄປເຮັດວຽກຢູ່ຫັ້ນຢູ່ນີ້ໄດ້ເງິນເດືອນເທົ່າໃດ? ເຂົາໃຫ້ຄ່າຈ້າງເຂົາເຈົ້າ ກໍບໍ່ຫຼຸດ 3 ລ້ານ 5 ຫຼືວ່າ 3 ລ້ານ ບໍ່ຫຼຸດເລີຍນະທ່ານຜູ້ຊົມນະ. ກໍເບິ່ງນຳກັນເນາະ ຢ່າໄປໂທດໃສ່ຝ່າຍນັ້ນຝ່າຍນີ້ຫຼາຍ ເຮົາຕ້ອງມາໂທດໂຕເຮົາເອງເນາະ ມອງເຫັນຈຸດອ່ອນໃນໂຕຂອງຕົນເອງແດ່. ຂ້າພະເຈົ້າກໍຢາກເວົ້າຢາກເລົ່າໃຫ້ທ່ານຜູ້ຊົມ ຫຼືວ່າແລກປ່ຽນຄວາມຄິດຄວາມເຫັນກັບຫຼາຍໆຄົນນີ້ແຫຼະເນາະ ອັນຟັງນຳກັນວ່າມັນເປັນແນວນີ້ຫັ້ນນະ ບ້ານເຮົາເມືອງເຮົາໃນປັດຈຸບັນນີ້ ການປະກອບອາຊີບນະ ເຮົາລະໄປພະຍາຍາມໂທດໃສ່ແຕ່ຜູ້ອື່ນເນາະ ໂທດຜູ້ນັ້ນຜູ້ນີ້ ໂທດຫວຽດ ໂທດຈີນ ໂທດໄທ ໂອ້ຍ ໂທດສາລະພັດ ແລ້ວບໍ່ໄດ້ກັບມາເບິ່ງຕົວເອງວ່າເຮົາມັນເປັນຫຍັງ ເປັນຫຍັງມັນຈຶ່ງເປັນແນວນັ້ນຫັ້ນນະ. ເປັນຍ້ອນເຮົາເອງບໍ່ ຫຼືວ່າເປັນຍ້ອນເຂົາ? ເຮົາຕ້ອງເບິ່ງຕົ້ນເຫດ ເຮົາຕ້ອງເບິ່ງບັນຫາ ເຮົາຈຶ່ງຈະແກ້ໄຂໄດ້ ອັນນັ້ນນະ. ເມື່ອກ່ອນຂ້າພະເຈົ້າເຫັນຄົນລາວນີ້ປະກອບອາຊີບທີ່ຂ້າພະເຈົ້າເລົ່າມານີ້ ເຕັມບ້ານເຕັມເມືອງນະ ບໍ່ມີດອກອັນຫວຽດຈີນ ບໍ່ມີດອກອັນໄທ ຫຼືວ່າອັນບັງກະລາເທດ ອັນອິນເດຍ ພະມ້າ ອີ່ຫຍັງເຂົ້າມາອັນປະກອບອາຊີບເຮັດການກໍ່ສ້າງອີ່ຫຍັງຕ່າງໆໃນລາວນີ້ ບໍ່ມີເນາະ ໂດຍສະເພາະຢູ່ນະຄອນຫຼວງວຽງຈັນນີ້. ແຕ່ວ່າດຽວນີ້ມັນເຕັມບ້ານເຕັມເມືອງເລີຍເດ້ ເຫັນບໍ່? ກໍຍ້ອນພວກເຮົາເອງນີ້ແຫຼະ ພາກັນແຕກໂຕນໂຍນໜີຈາກບ້ານຈາກເມືອງເຮົາເອງເນາະ. ຕິແນວນັ້ນຕິແນວນີ້ ໜັກກໍບໍ່ເອົາ ເບົາກໍບໍ່ສູ້. ຄັນເຮັດວຽກກໍ 8 ໂມງຈັ່ງໄປເນາະ ອັນນີ້ກໍເວົ້າຄວາມຈິງເດ້ 8 ໂມງຈັ່ງໄປ ພັກກໍອຶກກະທຶກເນາະ ວັນນັ້ນກໍພັກ ວັນນີ້ກໍພັກ ເຈົ້ານັ້ນກໍຄອບລາງານແນວນັ້ນແນວນີ້ ລູກເຈັບກໍພັກ ລູກປ່ວຍກໍພັກ ອັນນີ້ພັກ ໂຕນີ້ເຈັບເປັນເອັນອຸ່ນຕາຍພັກເນາະ. ຈັກໜ້ອຍກໍງານນັ້ນກໍພັກ ງານນີ້ກໍພັກ ພີ່ນ້ອງຂຶ້ນເຮືອນໃໝ່ກໍພັກ ອັນງານດອງກໍພັກ ງານບຸນກໍພັກ ໂອ້ຍ ເຫັນບໍ່ ມັນເປັນແນວນັ້ນເດ້. ແລ້ວໃຜຊິຢາກຈ້າງເຈົ້າລະບາດນີ້ເນາະ? ມັນເປັນແນວນັ້ນນະ ມັນເປັນແນວນັ້ນເນາະ. ຂ້າພະເຈົ້າຢາກເວົ້າຢາກເລົ່າແນວນັ້ນເນາະ ແຕ່ວ່າເວົ້າມາຮອດນີ້ເນາະ ຖ້າວ່າຂ້າພະເຈົ້າເວົ້າຜິດເວົ້າຖືກ ກໍຂໍໂທດຂໍອະໄພເນາະ. ຖ້າຜິດກໍບໍ່ຕ້ອງເອົາເນາະ ບໍ່ຕ້ອງຟັງເນາະ ເລື່ອນຜ່ານໄປເລີຍເນາະ ບໍ່ຕ້ອງຖືມາໃສ່ໃຈ. ແຕ່ຖ້າວ່າສິ່ງໃດທີ່ຂ້າພະເຈົ້າເວົ້າມັນເປັນຄວາມຈິງນະ ເຮົາກໍພະຍາຍາມພາກັນປ່ຽນເນາະ ປ່ຽນແປງໂຕເຮົາເອງນີ້ແຫຼະເນາະ ແລ້ວມັນຊິເຮັດໃຫ້ອັນມີງານນະແລ່ນເຂົ້າມາຫາພວກເຮົາຕະຫຼອດ. ອັນສຳຄັນເຮົາຕ້ອງພະຍາຍາມພັດທະນາປັບປຸງສີມືແຮງງານຂອງພວກເຮົານັ້ນຕະຫຼອດ. ຢ່າໄປຄິດໄດ້ວ່າທ່ານເຮັດໄດ້ສ່ຳນີ້ແລ້ວ ທ່ານວ່າທ່ານພໍແລ້ວ ມີຄວາມຮູ້ຄວາມສາມາດພຽງພໍແລ້ວ ມັນບໍ່ພໍເນາະ ມັນຍັງຕ້ອງພັດທະນາຕົນເອງຕໍ່ໄປຢູ່ ຈົນຮອດມື້ຕາຍພຸ້ນແຫຼະທ່ານຜູ້ຊົມເນາະ. ອັນນັ້ນຢາກເວົ້າຢາກເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບການປະກອບອາຊີບຂອງຄົນລາວເຮົາໃນປະເທດລາວຂອງພວກເຮົາ ແນວນີ້ແຫຼະທ່ານຜູ້ຊົມ. ສະບາຍດີ.